ກັບມາຕິດຕາມຊົມການຖ່າຍທອດສົດຈາກໂທລະພາບລາວສະຕາກັນຕໍ່ທ່ານຜູ້ຊົມ. ຖືວ່າຜ່ານໄປສີ່ຄູ່. ຖືວ່າມວຍມິດຕະພາບລາວໄທ ຖືວ່າໄທເອົາຊະນະນັກມວຍຈາກ ສປປ ລາວ 3 ຕໍ່ 1 ຄູ່. ມາເດີນທາງມາເຖິງຄູ່ຫ້າ ມີເວລາພໍທ່ານຜູ້ຊົມ ໃຫ້ທ່ານຜູ້ຊົມໄດ້ຕິດຕາມມວຍຄູ່ຫ້າ ແຖມໃຫ້ທ່ານຜູ້ຊົມເລີຍ. ເປັນນັກມວຍຈາກປະເທດຝຣັ່ງ ມຸມຟ້າ ກໍຄືທາງດ້ານອອດດີ້ຈາກຝຣັ່ງ ພົບກັບນັກມວຍຈາກ ສປປ ລາວ ຂຸນພົນນ້ອຍ ສິດຈານເສີດ ຈາກນະຄອນຫຼວງ ສປປ ລາວ. ມີແຖມໃຫ້ທ່ານຜູ້ຊົມເນາະ ພິເສດ ເພີ່ມພິເສດໃຫ້ທ່ານຜູ້ຊົມ ເພາະວ່າມວຍນົກກັນທັງສອງຄູ່. ເວລາມີພໍ ພວກເຮົາຈະໄດ້ຕິດຕາມຊົມມວຍຄູ່ນີ້ຈົນຈົບການແຂ່ງຂັນເລີຍເນາະທ່ານຜູ້ຊົມ. ແລະ ຂໍແຈ້ງຜົນການແຂ່ງຂັນໃຫ້ທ່ານຜູ້ຊົມຊາບອີກທີໜຶ່ງ. ຄູ່ທີໜຶ່ງ ອະພິເດດເສຍໃຫ້ກັບພາຍຸ ສ ກຸລະວົງ ເສຍຄະແນນໃຫ້ພາຍຸມຸມຟ້າ ແລະ ຄູ່ສອງ ເພັດເລົ່າງາມ ເອົາຊະນະນ້ຳໄຊຈາກປະເທດໄທ ແລະ ຄູ່ສາມ ຕົ້ງສັກຈາກປະເທດໄທ ເອົາຊະນະສິງໂຕທອງຈາກ ສປປ ລາວ ແລະ ຄູ່ເອກລ່າສຸດ ມົງຄົນໄຊຈາກປະເທດໄທ ເອົາຊະນະອົງດຳ ບັນຊາເດດຈາກ ສປປ ລາວ. ແລະ ຢ່າລືມຢ່າພາດທ່ານຜູ້ຊົມ ວັນເສົາໜ້າ ໂປຣແກຣມຖືວ່າມວຍມິດຕະພາບລາວໄທມີອີກທ່ານຜູ້ຊົມ. ຄູ່ທີໜຶ່ງ ວັນເສົາໜ້າ ມຸມແດງ ນ້ອງເພັດນາລີ ມຸມສີແດງຈາກປະເທດໄທ ພົບກັບມຸມຟ້າ ນ້ອງເສນາຫອຍ ສິດຈານເສີດ ເປັນມວຍເພດຍິງ. ສ່ວນຄູ່ສອງ ໄຊມ່ອນຈາກ ສປປ ລາວ ພົບກັບຟ້າໃໝ່ຈາກປະເທດໄທ. ຄູ່ສາມ ວັນສົງການຈາກປະເທດໄທ ພົບກັບໂອເລ່ຈາກ ສປປ ລາວ ແລະ ນາຍເພັດນ້ອຍ ກະຊວງ ປກສ ຈາກ ສປປ ລາວ ພົບກັບແສງເພັດ ສ ທຽນໄຊ ຄູ່ເອກຈາກປະເທດໄທ. ຢ່າລືມ ວັນເສົາໜ້າພົບກັນແນ່ນອນ ມວຍຍົກທີມມິດຕະພາບລາວໄທວັນເສົາໜ້າ. ເຈົ້າ ເຮົາຮູ້ຈັກກັບປະຫວັດນັກກິລາເນາະ ທັງຄູ່ ໂດຍສະເພາະມຸມສີແດງ ມີຊື່ນາມສະກຸນຊື່ວ່າທ້າວພູ ກໍຖືວ່າເກີດເມື່ອວັນທີ 2 ເດືອນ 6 ປີ 2002 ອາຍຸຖືວ່າ 13 ປີເນາະ ມາຈາກພາກສ່ວນຄ້າຍມວຍສິດຈານເສີດ ສະຖິຕິການແຂ່ງຂັນຊົກມາແລ້ວ 18 ຄັ້ງ ຊະນະ 16 ເສຍສອງ ຄັ້ງສຸດທ້າຍຊະນະຂຸນເຈືອງ. ຜູ້ຝຶກອາຈານແຫຼວນ້ອຍ ອາວຸດກໍຖືວ່າເປັນມວຍຄົບເຄື່ອງ. ປັດຈຸບັນຟິດຊ້ອມຢູ່ຄ້າຍມວຍບ້ານໂສກຄຳ ສິດຈານເສີດ ບ້ານຢູ່ປັດຈຸບັນບ້ານໂສກຄຳ ເມືອງໄຊເສດຖາ ແຂວງນະຄອນຫຼວງວຽງຈັນ. ຄວາມໃຝ່ຝັນຢາກເປັນແຊ້ມເວທີໃດໜຶ່ງ. ປະຫວັດນັກກິລາມຸມສີແດງ. ເຈົ້າ ສຳລັບຂໍ້ມູນຂອງມຸມຟ້າກໍຄືອອດດີ້ ສິດປາອູ ຈາກປະເທດຝຣັ່ງ. ຂໍ້ມູນອາດຈະບໍ່ພຽງພໍຫຼາຍປານໃດເນາະ ເພາະວ່າຮູ້ແຕ່ວ່າອອດດີ້ ຖືວ່າຊື່ແທ້ວ່າ ອອດ ແດນຽວ ຈາກປະເທດຝຣັ່ງເສດເນາະ ມາຫຼົງໄຫຼ ແລະ ມັກຮັກໃນສິລະປະແມ່ໄມ້ມວຍລາວເນາະ ມາຝຶກມາຊ້ອມ ມາຫັດມາຮຽນ ແລ້ວກະມາຂຶ້ນຊົກໃນມື້ນີ້ ພົບກັບທາງດ້ານມຸມແດງກໍຄືຂຸນພົນນ້ອຍ ສິດຈານເສີດ ອາຈານເສີດຈາກບ້ານໂສກຄຳ ມາຖອດມົງຄົນໃຫ້ກັບລູກສິດ ນ້ຳໜັກພິກັດ 38 ກິໂລ. ເບິ່ງວ່າທາງດ້ານອອດດີ້ ຫຼືວ່າອອດ ແດນຽວ ຈາກຝຣັ່ງເສດ ຈະສືບສານຕຳນານແມ່ໄມ້ມວຍລາວໄດ້ດີໜ້ອຍຫຼາຍສ່ຳໃດ. ພົບກັບຕົ້ນແບບຕົ້ນສະບັບມວຍລາວ ກໍຄືທາງດ້ານມຸມແດງ ຂຸນພົນນ້ອຍ ສິດຈານເສີດ. ເອົາ ຍົກໜຶ່ງເລີ່ມແລ້ວ ອາຈານເລີ່ມແລ້ວ ຍົກທີໜຶ່ງ ມວຍຄູ່ຫ້າ. ເອົາ ກໍຖືວ່າທາງຍອດຂຸນພົນນີ້ກຳລັງຮິດໃນລຸ້ນ 37 38 ກິໂລ ມື້ນີ້ມາ 40 ຊົກລຸ້ນ 40. ມຸມແດງເປີດເກມຍ່າງເຂົ້າຫາເລີຍສຳລັບທາງດ້ານຊາວບ້ານ ມວຍຈາກ ສປປ ລາວ ພົບກັບນັກມວຍຝຣັ່ງເສດ ລຸ້ນສືບທອດລຸ້ນເຍົາວະຊົນ ນ້ຳໜັກພຽງ 38 ກິໂລ. ລາວສະຕາໃຈດີ ແຖມໃຫ້ທ່ານຜູ້ຊົມໄດ້ຊົມຕື່ມອີກຄູ່ທີຫ້າໃນລາຍການ ເພາະວ່າມວຍຖືວ່ານັອກເຖິງສອງຄູ່ ໃຫ້ທ່ານຜູ້ຊົມໄດ້ຕິດຕາມຊົມມວຍຄູ່ຫ້າ ເບິ່ງວ່າອອດດີ້ຈາກຝຣັ່ງເສດຈະໂຊຮູບແບບມວຍລາວໄດ້ດີໜ້ອຍຫຼາຍສ່ຳໃດ. ພົບກັບຕົ້ນແບບຕົ້ນສະບັບກໍຄືທາງດ້ານຂຸນພົນນ້ອຍ ສິດຈານເສີດ ມຸມສີແດງ. ແລະ ຕ້ອງຂໍຂອບໃຈນຳຜູ້ໃຫ້ການສະໜັບສະໜູນອີກທີໜຶ່ງ ກໍຄືສິງຄໍເປເຣຊັນ ດີທີ່ສຸດ ບໍ່ມີທີ່ສິ້ນສຸດ, M150 ຊີວິດບໍ່ມີລິມິດ, ລາຊາບັອກຊິງ ຜູ້ຜະລິດ ແລະ ຈຳໜ່າຍອຸປະກອນກິລາມວຍທຸກຊະນິດ, ນ້ຳມັນເຄື່ອງບາງຈາກ ແຮງ ສະອາດ ມາດຕະຖານລະດັບໂລກ. ຈັດການແຂ່ງຂັນໂດຍໜ່ວຍງານລາວວິໄສທັດ. ຍ່າງເຂົ້າຫາສຳລັບມຸມແດງ ໄດ້ປຽບ ເປັນເຈົ້າບ້ານ ຕ້ອນຮັບການມາຢາມຂອງນັກມວຍອະນຸຄົນໄກ ນັກມວຍຈາກປະເທດຝຣັ່ງ ອອດດີ ຫຼືວ່າ ອອດແດນຽວ. ຍົກທີໜຶ່ງ ຖືວ່າຍັງເບິ່ງຊັ້ນເບິ່ງເຊີງ ເບິ່ງສ່ອງກ້ອງກັນຢູ່. ວາງແຂ້ງ ອອດດີ ສ່ວນທາງດ້ານຂຸນພົນນ້ອຍກໍວາງແຂ້ງຊ້າຍຄືນ ບໍ່ປະໝາດເນາະ. ສຳລັບຂຸນພົນນ້ອຍ ກາດຕັ້ງສູງໄວ້ເລີຍ. ມວຍຈາກຢູໂຣບນີ້ຖືວ່າໝັດນີ້ອັນຕະລາຍ ບໍ່ວ່າລຸ້ນນ້ອຍລຸ້ນໃຫຍ່. ຖືວ່າໝັດນີ້ເປັນອາວຸດຫຼັກ ອາວຸດສຳຄັນຂອງທາງດ້ານນັກມວຍຈາກຢູໂຣບ. ຝຣັ່ງເສດພົບລາວ ວາງແຂ້ງ ຕິດບັງ ຕິດກາດ. ຍັງເປັນຍົກທີໜຶ່ງ ປາຍໆຍົກມາທາງຝ່າຍນັ້ນ ຫຼືວ່າທັງຄູ່ຍັງອ່ານເກມກັນຢູ່. ອາດກະວ່າອາດຈະເປັນຍົກໜ້າເນາະ ອາດຈະເປັນຍົກໜ້າ. ແລະ ສຳລັບ ເຈົ້າ ສຳລັບກຳມະການກໍຄືອາຈານສົງການ ໃຫ້ຄະແນນມີບຸນເມືອງ ບຸນເພັງ ແລະ ວຽງໄຊ. ເອົາ ປາຍຍົກມາແລ້ວ ມູຊິຟ້າ ອຸ້ຍ ລູກນີ້ຢັນໄວ້ ຍອດຂຸນພົນວ່າຈັ່ງໃດ ແຂ້ງຊ້າຍຍັງບໍ່ອອກ ຍັງຊອກຈັງຫວະຢູ່ທາງຍອດຂຸນພົນ ມີສອກກັບຫຼັງ ໂອ້ໂຫ ເປີດຍົກພໍດີ. ເອົາ ໄປພັກບຶດໜຶ່ງທ່ານຜູ້ຊົມ ຈຶ່ງກັບຄືນມາໃໝ່.